ຂໍຕ້ອນຮັບທ່ານເຂົ້າສູ່ລາຍການສີສັນຕະຫຼາດລາວ. ແມ່ນແລ້ວເນາະ ມາພົບກັນເປັນປະຈຳແບບນີ້ ທຸກໆວັນເສົາ ເລີ່ມຕັ້ງແຕ່ເວລາ 12 ໂມງ 30 ຈົນເຖິງເວລາ 13 ໂມງ ທາງຊ່ອງ MV ລາວ ເຈົ້າເນາະ. ມາພົບກັບເຮົາສອງຄົນ ໜ້າຕາໜ້າຮັກແບບນີ້ເນາະ ແລະກະເຈົ້າຊູ້ໜ້າຕາດີ ກັບໜຸ່ມເອກກີ້ ແລະກໍພ້ອມດ້ວຍ ໂນລີ ເຖິງວ່າຕຸ້ຍກໍໜ້າຮັກ ເອ ກະລັກຂອງເຮົາ ເຈົ້າເນາະ. ມື້ນີ້ ອາທິດນີ້ ຫຼືວ່າວັນເສົາມື້ນີ້ ພວກເຮົາຈະພາທ່ານຜູ້ຊົມນັ້ນໄປເລາະ ຫຼືວ່າໄປຊອກໄປແຊກ ໄປເຮໄປຮາ ໄປມ່ວນໄປມັນຢູ່ບ່ອນໃດນັ້ນ ຕ້ອງໄດ້ຕິດຕາມເບິ່ງ. ໄປຊອກໄປແຊກນີ້ ໄປຊອກໄປແຊກ ຈັ່ງໃດຊອກ ໄປເຮໄປຮາ ເຮຮາ ໄປມ່ວນໄປມັນຢູ່ບ່ອນໃດ ຕ້ອງໄດ້ຕິດຕາມເບິ່ງ. ແຕ່ວ່າໃນຕອນນີ້ ເຈົ້າ ເຮົາຕື່ນເຕັ້ນຂະໜາດ ມື້ນີ້ເປັນມື້ທີ່ວ່າພິເສດ ແລະກໍທີ່ສຳຄັນເຮົາຊິໄປສຳພາດເນາະ ມີສີສັນທຸລະກິດແບບນີ້. ແມ່ນແລ້ວນະທ່ານຜູ້ຊົມ ອາທິດນີ້ພວກເຮົາຈະໄປ ຫຼືວ່າໃນໄລຍະນີ້ ພວກເຮົາຈະພາທ່ານຜູ້ຊົມນັ້ນໄປໃນໄລຍະຂອງ ສີສັນທຸລະກິດ ນັ້ນເອງເນາະ. ເຊິ່ງວ່າອາທິດນີ້ພວກເຮົາຈະໄປສຳພາດບໍລິສັດວາລິນສຳຫຼວດອອກແບບກໍ່ສ້າງ ແລະທີ່ປຶກສາຈຳກັດ. ອັນມື້ນີ້ທີ່ວ່າໄປສຳພາດບໍລິສັດວາລິນນີ້ ເຮັດກ່ຽວກັບຮູບແບບອີ່ຫຍັງ ຍັງບໍ່ຮູ້ເລີຍ. ອັນກະຊື່ບໍລິສັດກໍຮູ້ແລ້ວ ແຕ່ວ່າສ່ວນວ່າລາຍລະອຽດຂອງບໍລິສັດເພິ່ນຈະເຮັດຈັ່ງໃດນັ້ນ ຕ້ອງໄປຕິດຕາມໃນໄລຍະຕໍ່ໄປເລີຍ. ເອົາເປັນວ່າທ່ານຜູ້ຊົມ ຖ້າຫາກວ່າຢາກຈະຮູ້ກ່ຽວກັບບໍລິສັດນີ້ວ່າເພິ່ນເຮັດອີ່ຫຍັງແດ່ ໄປໄລຍະຕໍ່ໄປເລີຍ. ເຈົ້າເນາະ ຕອນນີ້ພວກເຮົາກໍຢືນຢູ່ທາງໜ້າບໍລິສັດວາລິນ. ມື້ນີ້ເຮົາມາເຮັດຫຍັງນີ້? ມື້ນີ້ເຮົາມາເຮັດຫຍັງມື້ນີ້? ມາສຳພາດໃນໄລຍະຂອງສີສັນທຸລະກິດ. ໂອ້ ເອົາກັບໄປ ກັບໄປອ່ານອັນຢູ່ເຮືອນກ່ອນ ແລ້ວຄ່ອຍກັບມາເດີ. ບ້າ ເຈົ້າ ແມ່ນແລ້ວທ່ານຜູ້ຊົມ ພວກເຮົາຈະພາທ່ານຜູ້ຊົມນັ້ນເຂົ້າໄປໃນບໍລິສັດ ເພື່ອຈະໄປສຳພາດປະທານຂອງເພິ່ນ ຢາກຮູ້ກ່ຽວກັບວ່າບໍລິສັດວາລິນນັ້ນເຮັດອີ່ຫຍັງແດ່. ດຽວເຂົ້າໄປດ້ານໃນເລີຍ. ເຈົ້າ ດຽວເຂົ້າໄປເລີຍ. ນຶກວ່າທາງນັ້ນຊະດອກ. ເປີດເກີບເລີຍ ຕີນເໝັນໆ ຕີນເໝັນ ຕີນເໝັນ. ເຊີນເລີຍ ເຊີນເລີຍ. ເຈົ້າ ຂອບໃຈເດີ ຂອບໃຈເດີ. ເຈົ້າເນາະ ໃນຕອນນີ້ພວກເຮົາກໍຢູ່ກັບປະທານບໍລິສັດວາລິນກັນແລ້ວ. ທັກທາຍກ່ອນ. ເຈົ້າ ສະບາຍດີ. ເຈົ້າ ສະບາຍດີ. ເຈົ້າເນາະ ອັນນີ້ກໍຄືໂສມໜ້າຂອງປະທານບໍລິສັດວາລິນນັ້ນເອງ. ແຕ່ວ່າຕອນນີ້ດຽວໃຫ້ເພິ່ນແນະນຳກັບທ່ານຜູ້ຊົມກັນກ່ອນວ່າ ຊື່ສຽງຮຽງນາມເພິ່ນຊື່ວ່າຈັ່ງໃດແດ່. ໂດຍ ດຽວອ້າຍແນະນຳກັບທ່ານຜູ້ຊົມເລີຍເຈົ້າ. ເຈົ້າ ຂ້າພະເຈົ້າກໍຊື່ວ່າ ຄຳວຽງ ນັນທິລາດເນາະ ເປັນປະທານບໍລິສັດວາລິນສຳຫຼວດອອກແບບກໍ່ສ້າງ ແລະ ທີ່ປຶກສາ. ບໍລິສັດຂອງພວກເຮົານີ້ແມ່ນມີຂະແໜງການເຄຫະສະຖານ ເຈົ້າ ຂົວທາງ ຊົນລະປະທານ ແລະກະໄຟຟ້າເນາະ. ເຈົ້າ ໂອ້ ເກືອບວ່າຄົບເລີຍ ແບບຄົບວົງຈອນເລີຍວ່າຊັ້ນຊະທ່ານຜູ້ຊົມ. ເຈົ້າ ດຽວຂໍຖາມອ້າຍໜ້ອຍໜຶ່ງ ຄືບໍລິສັດເຮົານີ້ສ້າງຕັ້ງມາດົນແລ້ວບໍ່ອ້າຍ? ສ້າງຕັ້ງມາດົນແລ້ວ ເບື້ອງຕົ້ນກໍແມ່ນເຮັດຮ່ວມກັນກັບໝູ່ເນາະ ໃນປີ 1990. ໂອ້ ກໍຖືວ່າດົນເຕີບເຈົ້າ. ແລ້ວປັດຈຸບັນນີ້ກໍໃນທີມງານດຽວກັນກໍພາກັນແຕກໂຕກັນອອກມາ ແຍກກັນອອກມາເປັນສາມສີ່ບໍລິສັດ. ກ່ອນຈະມາກໍ່ຕັ້ງບໍລິສັດນີ້ ກ່ອນອື່ນເຮົາໄດ້ເຮັດແນວໃດກ່ອນ ມາກ່ອນບໍ່? ເອົາ ກໍ່ຕັ້ງບໍລິສັດກ່ອນອື່ນນີ້ ແບບເວລາ ໂອ້ ເຮົາຕ້ອງໄດ້ມີອັນອຸປະສັກອີ່ຫຍັງຫຍຸ້ງຍາກກ່ຽວກັບເຮົາບໍ່? ແມ່ນແຫຼະ ກ່ອນຈະຕັ້ງບໍລິສັດນີ້ ເບື້ອງຕົ້ນກໍແມ່ນເວົ້າເລື່ອງ ຂ້າພະເຈົ້າກໍຮຽນກ່ຽວກັບວິຊາສະເພາະການກໍ່ສ້າງມາສະເພາະ ແລ້ວກໍເກັບກ່ຽວປະສົບການນັ້ນມາ ແລ້ວກໍມາຈັດຕັ້ງປະຕິບັດ ເລີ່ມມີທີມງານ ໂດຍສະເພາະແມ່ນອ້າຍນ້ອງພະນັກງານທີ່ວ່າເຂົ້າມາຮ່ວມສັງກັດນຳຫັ້ນ ເປັນທີມງານທີ່ວ່າເຄີຍເຮັດວຽກຮ່ວມກັນມາຕັ້ງແຕ່ສະໄໝກ່ອນບໍ່ໄດ້ລິເລີ່ມເປີດບໍລິສັດເນາະ. ສະໄໝເປັນບ່າວ ຍັງເປັນພະນັກງານສັນຍາ ສັນຍາຈ້າງເນາະ ທີ່ວ່າຍັງເຮັດນຳບໍລິສັດອື່ນຢູ່. ແມ່ນແລ້ວ ແມ່ນແລ້ວ ແມ່ນແລ້ວ. ກໍເລີຍວ່າເກັບກ່ຽວປະສົບການເຫຼົ່ານັ້ນມາ ແລ້ວກໍມາເປີດບໍລິສັດເອງ. ຄືບໍລິສັດອ້າຍນີ້ແມ່ນບໍລິສັດສຳຫຼວດອອກແບບກໍ່ສ້າງແມ່ນບໍ່? ແມ່ນແລ້ວ. ແລະທີ່ຜ່ານມານີ້ເຮົາເຄີຍໄດ້ເຮັດວຽກໃຫຍ່ໆ ວຽກໃດມາແລ້ວ ທີ່ຜ່ານມານີ້ອ້າຍເຈົ້າ ທີ່ເຮົາຮັບໂຄງການອີ່ຫຍັງຫັ້ນນະ? ຄັນຊິໄລ່ວຽກມາມັນກໍຫຼາຍເນາະ ແຕ່ວ່າເອົາວຽກໃກ້ໆຊະເນາະ ທີ່ວ່າເຖິງປັດຈຸບັນນີ້ຫັ້ນນະ ພາຍໃນ 2-3 ປີຜ່ານມານີ້ເນາະ ພວກເຮົາກໍມີເປັນວຽກອອກແບບເນາະ. ເຈົ້າ. ອອກແບບຕຶກອາຄານຕ່າງໆເນາະ ຂອງລັດຖະບານກໍແມ່ນມີສອງສາມແຫ່ງເນາະ. ເອົາບ່ອນໃກ້ໆໂຕກໍຄືວ່າຫ້ອງການສະພາເຂດ 1 ເນາະ ທີ່ກຳລັງຈະຈັດຕັ້ງປະຕິບັດກໍ່ສ້າງຢູ່ປັດຈຸບັນນີ້ ກໍແມ່ນບໍລິສັດເຮົາເປັນບໍລິສັດທີ່ສຳຫຼວດອອກແບບເນາະ. ເຈົ້າ ແລະນອກຈາກທີ່ວ່າອ້າຍຮັບງານໃຫຍ່ໆຂອງລັດຖະບານ ຫຼືວ່າໂຄງການໃຫຍ່ໆແລ້ວ ແບບເປັນງານນ້ອຍໆ ຍົກຕົວຢ່າງວ່າ ສ່ວນບຸກຄົນທີ່ຕ້ອງການຢາກເຮັດເຮືອນບໍ່ ຫຍັງຕ່າງ ທີ່ທາງບໍລິສັດເຮົາກໍຮັບຄືກັນບໍ່ອ້າຍ? ແມ່ນແລ້ວ ແມ່ນແລ້ວ ເຈົ້າ ເພາະວ່າພວກເຮົາກໍຮັບອອກແບບ ແລ້ວກໍໃຫ້ຄຳທີ່ປຶກສາ. ເຈົ້າ ແລ້ວຄືວຽກຕົບແຕ່ງພາຍໃນນີ້ກໍຮັບຄືກັນອີກແມ່ນບໍ່? ແມ່ນແລ້ວ. ຍົກຕົວຢ່າງຄືນ້ອງຢາກໄດ້ເຮືອນຫຼັງໜຶ່ງເນາະ ແຕ່ບໍ່ຮູ້ວ່າ ໂອ້ ຈະເອົາໂໝດໃດທີ່ປະຢັດ ຫຼືວ່າແນວໃດທີ່ວ່າສະໄຕລ໌ອອກທັນສະໄໝແດ່ຈັ່ງຊີ້ ແລະການຕົບແຕ່ງພາຍໃນ ທາງບໍລິສັດເຮົາກໍຮັບທີ່ຈະເປັນທີ່ປຶກສາໄດ້ບໍ່ໂຕນີ້ອ້າຍ? ເຈົ້າ ໂຕນີ້ຂຶ້ນກັບວ່າເວລາທີ່ວ່າທາງລູກຄ້າເນາະ ເຈົ້າ ມີຄວາມສົນໃຈທີ່ຈະກໍ່ສ້າງອາຄານ ຫຼືວ່າງານອອກແບບຕ່າງໆເນາະ ເຮົາກໍສາມາດໃຫ້ຄຳແນະນຳ ແລະກໍຄຳທີ່ປຶກສາໄດ້. ໂດຍສະເພາະແມ່ນເວົ້າເລື່ອງເງິນຫັ້ນແຫຼະ ຖ້າວ່າລູກຄ້າມີເງິນສ່ຳນີ້ ກ້ອນເງິນນ້ອຍວ່າຊັ້ນຊະ ຢາກເຮັດເຮືອນ ຢາກໃຫ້ມັນງາມແດ່ ໃຫ້ເໝາະສົມກັບ ບາງຄົນກໍເປັນໂສດ ບາງຄົນກໍມີຄອບຄົວແລ້ວ ບາງຄົນແບບ ພວກເຮົາກໍສາມາດມີໄອເດຍໃຫ້ວ່າ ພວກເຮົາຈະອອກແບບປະເພດໃດ ເປັນປະເພດຫຼັງຄາ ປະເພດໂຄງສ້າງ ຕົກແຕ່ງພາຍໃນຕ່າງໆຫັ້ນເນາະ. ເສົາເຮືອນກໍໄດ້ບໍ່ອ້າຍ? ເຖິງເສົາເຮືອນເຮົາກໍ ມັນກໍລວມກັນເບິດເນາະເອງ. ເພາະວ່າເອື້ອຍໂນດີ ໃຫ້ອອກແບບ ເພາະວ່າອັນ ເອື້ອຍໂນດີເພິ່ນກໍຝາກຈົ່ມແລ້ວວ່າເຮືອນເພິ່ນນີ້ໂດກຮ້າງແທ້ຮ້າງວ່າ ຈັກຊິອອກແບບຈັ່ງໃດວ່າຊັ້ນ. ເວລາຝົນຕົກມາກໍນ້ຳຍ້ອຍໃສ່ປຸກໆຢູ່. ດຽວຊິໄດ້ມາປຶກສາອ້າຍເພິ່ນ. ຕອນນີ້ສະສົມເງິນ. ແລ້ວໃນທາງດ້ານບໍລິການຄວາມສະດວກໃຫ້ແກ່ລູກຄ້ານີ້ ເຮົາມີບໍລິການແນວໃດແດ່? ໂຕຂອງບໍລິການນະ ລູກຄ້າທີ່ຜ່ານມາພວກເຮົາກໍ ລູກຄ້າກໍໃຫ້ຄຳແນະນຳສ່ວນໃຫຍ່ເນາະ ແນະນຳບາງຄັ້ງບາງຄາວ ລູກຄ້າບາງຄົນຫັ້ນແມ່ນພວກເຮົາໄດ້ອອກແບບໃຫ້ແລ້ວເນາະ ເວລາເພິ່ນກໍ່ສ້າງແລ້ວ ເພິ່ນກໍກໍ່ສ້າງໄປອາດຈະພົບບັນຫາ ເພິ່ນກໍໂທມາຂໍຄຳປຶກສາ ພວກເຮົາກໍໄດ້ແຕ່ງທີມງານລົງໄປກວດກາຊ່ອຍເບິ່ງວ່າ ການທີ່ເຮົາອອກແບບໄປແລ້ວ ແລ້ວເພິ່ນກໍ່ສ້າງມັນແທດເໝາະກັນບໍ່. ເພາະວ່າບາງຄັ້ງບາງຄາວໃນເວລາການກໍ່ສ້າງຫັ້ນ ເພິ່ນພັດອັນນັ້ນ ບໍ່ນຳໃຊ້ບໍລິສັດ ແຕ່ຊື່ນຳໃຊ້ບຸກຄົນມາກໍ່ສ້າງ ໂດຍທີ່ວ່າບຸກຄົນດັ່ງກ່າວນັ້ນອາດຈະເປັນບຸກຄົນທີ່ວ່າເຄີຍມີປະສົບປະການໃນການກໍ່ສ້າງຊື່ໆ ແຕ່ວ່າບໍ່ໄດ້ຮຽນທາງດ້ານນີ້ມາ. ແບບຍັງບໍ່ຊຳນານໂດຍສະເພາະ. ຍັງບໍ່ຊຳນານໂດຍສະເພາະ. ມັນກໍຈະມີກໍລະນີແບບວ່າ ບາງຄົນ ຫຼືວ່າບາງບ່ອນທີ່ເຂົາເຈົ້າໃຫ້ບໍລິສັດເຮົາພຽງແຕ່ເປັນການອອກແບບ ແຕ່ວ່າການກໍ່ສ້າງອາດຈະເອົາຄົນອື່ນຊີ້ກໍມີເນາະ. ແມ່ນໆໆ. ແຕ່ວ່າເວລາມີບັນຫາເຂົາເຈົ້າກໍໂທມາປຶກສາເຮົາອີກ. ແມ່ນໆໆ. ເຈົ້າ ຖືວ່າບໍລິການເຖິງທີ່ ບໍລິການ ສຸດຍອດ ເຖິງໃຈ. ສຸດທ້າຍນີ້ເຮົາກໍຢາກຈະຝາກເຖິງອ້າຍເນາະ ວ່າສະຖານທີ່ຫ້ອງການບໍລິສັດເຮົາຕັ້ງຢູ່ບ່ອນໃດ ສາມາດຕິດຕໍ່ໄດ້ທາງຊ່ອງທາງໃດແດ່? ໝາຍຄວາມວ່າ ທາງຜູ້ຊົມ ຫຼືວ່າບໍລິສັດຫ້າງຮ້ານໃດທີ່ວ່າສົນໃຈຢາກຈະມາຕິດຕໍ່ບໍລິສັດເຮົາເນາະ ຫຼືວ່າມີຄວາມຄິດຢາກຈະກໍ່ສ້າງເຮືອນຊານ ຫຼືວ່າອາຄານຕ່າງໆ ຕ້ອງການຢາກສອບຕິດຕໍ່ໄດ້ເບີໃດ ຫຼືວ່າຊ່ອງທາງໃດແດ່? ເຈົ້າ. ເຈົ້າ ກໍລະນີທີ່ວ່າລູກຄ້າຢາກປຸກເຮືອນເນາະ ຫຼືວ່າອອກແບບ ໃຫ້ພວກເຮົາອອກແບບ ແລ້ວກະທີ່ປຶກສາ ພ້ອມທັງວຽກກໍ່ສ້າງ ບໍ່ວ່າເລື່ອງທີ່ປຶກສາທາງດ້ານຖະໜົນຫົນທາງເນາະ ເຈົ້າ ຂົວ ແລ້ວກະຊົນລະປະທານ ແລ້ວກະວຽກໄຟຟ້າ ເຈົ້າ ແມ່ນໃຫ້ຕິດຕໍ່ມາຫາຂ້າພະເຈົ້າໂດຍກົງເລີຍກໍໄດ້. ເຊິ່ງສຳນັກງານໃຫຍ່ຂອງພວກເຮົາຕັ້ງຢູ່ບ້ານສີມດວນເນາະ ເມືອງຈັນທະບູລີ ນະຄອນຫຼວງວຽງຈັນນີ້ແຫຼະ ຢູ່ຖະໜົນເຕ້ 2 ເນາະ ຫຼືວ່າໂທມາພົວພັນໄດ້ທີ່ 020 2 ຫ້າໂຕ ແລ້ວກະ 141. ເຈົ້າ ເນາະ 2 2 2 2 2 141 ເຈົ້າ 141 ແລ້ວກະເບີງາມເນາະ 020 5 5 5 5 5 ແລ້ວກະ 636 ເນາະ. ຫ້າຈັກໂຕອ້າຍ? ຫ້າຫ້າໂຕ. ຫ້າສາມໂຕ ຫ້າຫ້າໂຕ. ໂອ້ ຫ້າຫ້າໂຕ ແລ້ວກະ 636. ເຈົ້າເນາະ ບາງທີເລກດີ ສອງຫ້າໂຕ 141 ແລ້ວກະຫ້າຫ້າໂຕ 636 636. ເຈົ້າ ແມ່ນແລ້ວ ໃຜທີ່ວ່າຢາກຈະຊື້ເລກກໍສາມາດເອົາຕາມນັ້ນເລີຍ. ບໍ່ແມ່ນ ເບີໂທ ເຈົ້າ ແລ້ວອີກອັນໜຶ່ງ ແລ້ວສະເພາະອັນນັ້ນ ລູກຄ້າທີ່ວ່າມີຄວາມສົນໃຈເນາະ ຖ້າວ່າບໍ່ຢາກໂທມາພົວພັນເນາະ ກໍເຂົ້າໄປເບິ່ງເວັບໄຊເຮົາໄດ້ ຄືທີ່ www.warinlao.com ເນາະ. ພວກເຮົາຈະໄດ້ສັງລວມປະສົບປະການ ແລ້ວກະກິດຈະກຳຕ່າງໆຂອງບໍລິສັດທີ່ໄດ້ເຮັດຜ່ານມາຫັ້ນນະ ຢູ່ໃນເວັບໄຊຫັ້ນເລີຍ ແລ້ວກະສາມາດພົວພັນໂດຍຕົງກໍໄດ້ ຫຼືວ່າທາງອີເມວກໍໄດ້ເນາະ. ອີເມວເນາະ ອີເມວ ຢູ່ໃນເວັບໄຊພວກເຮົາຈະໄດ້ລະບຸໄວ້ທຸກສິ່ງທຸກຢ່າງເນາະ ກ່ຽວກັບຂອດການພົວພັນຕ່າງໆຫັ້ນເນາະ. ໃຜທີ່ວ່າຢາກຈະສ້າງຄວາມໝັ້ນໃຈໃຫ້ກັບຕົວເອງຕໍ່ກັບບໍລິສັດນີ້ ສາມາດເຂົ້າໄປເບິ່ງເວັບໄຊຕາມທີ່ທາງອ້າຍເພິ່ນບອກໄປໄດ້ເນາະ. ຕາມທີ່ເພິ່ນບອກເລີຍ. ແມ່ນແລ້ວ ແລ້ວອີກອັນໜຶ່ງອ້າຍ ມື້ກີ້ນີ້ລືມຖາມ ນອກເໜືອແຕ່ວ່າອ້າຍທີ່ວ່າຮັບວຽກຢູ່ນະຄອນຫຼວງແລ້ວຊີ້ນະ ຢູ່ຕ່າງແຂວງພວກເຮົາກໍໄດ້ຮັບຄືກັນບໍ່ທາງບໍລິສັດ? ແມ່ນແຫຼະ ແມ່ນແຫຼະ. ໂອ້ ເຈົ້າ ເພາະວ່າປັດຈຸບັນນີ້ພວກເຮົາກໍມີຮັບວຽກທີ່ປຶກສາຢູ່ແຂວງອຸດົມໄຊເນາະ ຄືທາງເວັ້ນເມືອງ ເມືອງໄຊ ແຂວງອຸດົມໄຊເນາະ ເພື່ອຕ້ອນຮັບການຈັດການແຂ່ງຂັນກິລາຢູ່ພາກເໜືອເນາະ. ແລ້ວກະຢູ່ຫຼວງພະບາງກະມີທາງເວັ້ນເມືອງຫັ້ນ ພວກເຮົາກະເປັນທີ່ປຶກສາໃຫ້ກັນ ແລ້ວກະຢູ່ນະຄອນຫຼວງວຽງຈັນ ປັດຈຸບັນນີ້ກະເສັ້ນທາງທີ່ກຳລັງຂຸ້ນຂ້ຽວກັນຢູ່ ກໍຄືວ່າໂຄງການປັບປຸງ ແລະ ກໍ່ສ້າງເສັ້ນທາງດົງໂພສີນັ້ນ ໂຕນັ້ນກະແມ່ນບໍລິສັດເຮົາເປັນບໍລິສັດທີ່ປຶກສາ ແລະ ທາງອອກແບບຫັ້ນ ແລະ ຢູ່ພາກໃຕ້ກະແມ່ນຢູ່ຈຳປາສັກເນາະ ເສັ້ນຈາກສົ້ນຂົວຊອກ ສົ້ນຂົວຂ້າມແມ່ນ້ຳຂອງຂອງເມືອງປາກເຊໄປຫາດ່ານລາວໄທ ຄືດ່ານຊອກເມັກຫັ້ນເນາະ ອັນນີ້ກໍແມ່ນບໍລິສັດເຮົາທີ່ປະກອບສ່ວນຢູ່ຫັ້ນ. ສ່ວນໃຫຍ່ບໍລິສັດຂອງເຮົານີ້ມີສາຂາດຽວບໍ່ ຫຼືວ່າມີຈັກສາຂາ? ຫ້ອງການໃຫຍ່ແມ່ນຢູ່ນະຄອນຫຼວງ ຄັນວ່າຫ້ອງການເອີ້ນວ່າເປັນຫ້ອງການພາກສະໜາມເນາະ ກະແຕ່ລະໂຄງການພວກເຮົາຈະມີຫ້ອງການພາກສະໜາມເນາະ. ແລ້ວແຕ່ເຮົາຮັບໂຄງການຢູ່ຈຸດໃດຈຸດໃດ. ແມ່ນແລ້ວ. ອັນໂຕພະນັກງານນີ້ອ້າຍເຕັມແລ້ວບໍ່? ຄັນວ່າບໍ່ເຕັມ ດຽວນ້ອງຊິໃຫ້ທ່ານໄປເຮັດວຽກນຳ. ພະນັກງານ ແບບຈົກດິນຂຸດດິນຈັ່ງຊີ້ກໍໄດ້. ສົ່ງປູນກໍໄດ້ຊະເນາະ. ເພາະວ່າຊິປ່ຽນພິທີກອນຊາຍ. ໜ້າຕາບໍ່ຄ່ອຍດີປານໃດຊ່ວງນີ້. ເອົາເປັນວ່າຕອນນີ້ກະເນາະ ໃຜທີ່ວ່າຢາກຈະສົນໃຈ ຫຼືວ່າຕົບແຕ່ງພາຍໃນເຮືອນບໍ່ ຫຼືວ່າເຮັດອີ່ຫຍັງກັນກ່ຽວກັບ ໄຟຟ້າຕ່າງໆ ຕັ້ງແຕ່ງານນ້ອຍໆຈົນຮອດງານໃຫຍ່ໆ ສາມາດມາປຶກສາກັບບໍລິສັດວາລິນໄດ້ວ່າຊັ້ນຊະ. ສົນໃຈຕິດຕໍ່ຫາອ້າຍເພິ່ນໄດ້ ແລ້ວກໍເບີໂທລະສັບ ສົນໃຈຕິດຕໍ່ມາໄດ້ເນາະ ທີ່ເບີເອກເລີຍ. ຄົນລະເບີ ຄົນລະເບີ. ຕ້ອງຂໍຂອບໃຈຫຼາຍໆ. ເຈົ້າ ຂອບໃຈຫຼາຍເດີ. ເປັນຫຍັງເອກ? ເປັນຄົນບໍ່ສຳຄັນ. ຮູ້ຫວາ? ເຂົາເຈົ້າຄິດແຕ່ດົນແລ້ວ. ທ່ານຜູ້ຊົມ ໄດ້ຮູ້ແລ້ວວ່າ ເຈົ້າ ຫຼັງຈາກທີ່ເຮົາໄດ້ໄປສຳພາດສີສັນທຸລະກິດໃນໄລຍະນັ້ນເນາະ. ແມ່ນແລ້ວ ກັບບໍລິສັດວາລິນສຳຫຼວດອອກແບບກໍ່ສ້າງ ແມ່ນແລ້ວ ແລະ ທີ່ປຶກສາຈຳກັດນັ້ນເອງ. ໃຜທີ່ວ່າສົນໃຈກ່ຽວກັບຢາກໃຫ້ບໍລິສັດນີ້ອອກແບບເຮືອນຊານບ້ານຊ່ອງ ຫຼືວ່າໂຄງການໃດທີ່ຕ້ອງການເຮັດ ສ້າງທາງ ໄຟຟ້າ ນ້ຳປະປາ ທຸກຢ່າງ ຫຼືວ່າຊິເປັນທາງຫົວໃຈ ແບບສຳລັບໜຸ່ມໜ້າຕາດີຄືເອກແບບນີ້ ກໍສາມາດໄປຕິດຕໍ່ເພິ່ນໄດ້ເນາະ. ບໍ່ ນັ້ນເພິ່ນບໍ່ຮັບເນາະ ຕອນນັ້ນເພິ່ນບໍ່ຮັບ. ແຕ່ວ່າໃນຕອນນີ້ເນາະ ດຽວໃຫ້ເອກໄປທຳໃຈໜ້ອຍໜຶ່ງກ່ອນ ເພາະວ່າບໍ່ມີຄົນຮັບດາມໃຈຂອງເອກວ່າຊັ້ນຊະ. ແລະ ຢ່າງຕໍ່ໄປຈຶ່ງກັບມາພົບກັບເຮົາອີກເທື່ອໜຶ່ງເດີ. ໄປເລີຍ. ແບບລາວໆ ລາຍລຳໆ ເຈົ້າ. ຜາຕັ້ງ. ເຈົ້າ ຄັນຜານອນກັນແນວນີ້ເນາະ. ຕິດຕາມຊົມລາຍການສີສັນຕະຫຼາດລາວ ໄດ້ທຸກໆວັນເສົາ ເວລາ 12 ໂມງ 30 ເຖິງເວລາ 13 ໂມງ. ມາພົບກັບຄວາມມັນ, ຄວາມມ່ວນ, ຄວາມເຮຮາ ກັບພິທີກອນທັງສອງ ໂນລີ ແລະ ເອກ. ຢ່າລືມຕິດຕາມວ່າ ພວກເຮົາຈະພາທ່ານໄປລຸຍໃສແດ່, ຕະຫຼາດໃດແດ່, ແລ້ວພົບກັນເດີ. ຊິນເຈຍຢູອີ ຊິນດີຫົວໃຈ. ບໍ່ຮູ້ວ່າຊິເວົ້າຖືກຫຼືຜິດເດີທ່ານຜູ້ຊົມເນາະ ເພາະວ່າໃນໄລຍະນີ້ຖືວ່າເປັນໄລຍະຂອງເທດສະການ ຫຼືວ່າປີໃໝ່ຂອງຊາວຫວຽດນາມ ແລ້ວກໍຊາວຈີນເນາະ. ແມ່ນແລ້ວ ເຊັ່ນດຽວກັບອາທິດນີ້ ໜຸ່ມເອກຊິພາທ່ານຜູ້ຊົມນັ້ນໄປໃນໄລຍະຂອງສີສັນ ໃນໄລຍະສີສັນແຟຊັນແບບນີ້ ໃຜທີ່ວ່າມັກຊຸດສີແດງ ເປັນໃນໄລຍະທີ່ວ່າຊາວຈີນມັກໃສ່ ແລ້ວກໍຊາວຫວຽດນາມທີ່ວ່າມັກໃສ່ໃນບຸນປີໃໝ່ ເທດສະການຂອງເພິ່ນ. ເອົາເປັນວ່າໃນຕອນນີ້ ເພື່ອບໍ່ໃຫ້ທ່ານນັ້ນເສຍເວລາ ເຮົາໄປຊົມໃນໄລຍະແຟຊັນກັບໄລຍະນີ້ກັນເລີຍ. ສີສັນແຟຊັນ ເຢ້ໆ. ໃນຕອນນີ້ເນາະ ພວກເຮົາກໍມາຢູ່ທີ່ຕະຫຼາດ 450 ປີ ແມ່ນແລ້ວ ຖືກຕ້ອງ. ແຕ່ວ່າໃນໄລຍະນີ້ ຫຼືວ່າມື້ນີ້ ພວກເຮົາຈະບໍ່ໄດ້ມາອັບເດດເລື່ອງກ່ຽວກັບລາຄາອາຫານ ແຕ່ຈະເປັນໄລຍະຂອງ ສີສັນແຟຊັນນັ້ນເອງ. ບອກໄດ້ເລີຍວ່າມື້ນີ້ກະຊິເຂົ້າໃນໄລຍະກຸດກອກກຸດຈີນເນາະ ຫຼືວ່າປີໃໝ່ຊາວຈີນ ຊາວຫວຽດນາມ. ແມ່ນລະ ກະຫຼາຍໆບ່ອນຫຼາຍໆທີ່ ທີ່ວ່າເພິ່ນມີການຂາຍເຄື່ອງ ແມ່ນແລ້ວ ບໍ່ວ່າຈະເປັນເຄື່ອງນຸ່ງ ເຄື່ອງປະດັບ ໃນການທີ່ວ່າຈະເຂົ້າໃນການສະເຫຼີມສະຫຼອງປີໃໝ່ຂອງເພິ່ນວ່າຊັ້ນຊະ. ໃນມື້ນີ້ພວກເຮົາກໍເລີຍວ່າ ຂໍເອົາແບບວ່າອັບເດດເລື່ອງລາຄາເສື້ອຜ້າ ແລ້ວກໍຂອງຕົບແຕ່ງ ປະຈິກປະຈົກ ເປັນໂຄມຟອກໂຄມໄຟ ຫຼືວ່າເປັນປູເປັນປາຫຍັງຕ່າງໆ ມາໃຫ້ກັບທ່ານຜູ້ຊົມນັ້ນໄດ້ຮັບຮູ້ກັນຕື່ມວ່າຊັ້ນຊະເນາະ. ເຈົ້າ ນະ ເອົາເປັນວ່າຕອນນີ້ເຮົາໄປຊົມກັນເລີຍດີກວ່າເນາະ ວ່າຊິມີພາບບັນຍາກາດອີ່ຫຍັງເນາະ ໃນການຂາຍເຄື່ອງບໍ່ ອີ່ຫຍັງຕ່າງໆນີ້ ໄປຊົມກັນເລີຍດີກວ່າ. ໄປກັນເລີຍ. ໃສ່ແວ່ນຕາເນາະ ຂະໜາດບໍ່ແດດ ກ້າເນາະ. ເຈົ້າເນາະ ໃນຕອນນີ້ເຮົາກໍຢູ່ທີ່ຮ້ານຂາຍເຄື່ອງປະດັບໃນເທດສະການຂອງປີໃໝ່ຊາວຫວຽດນາມ ແລ້ວກໍຊາວຈີນນັ້ນເອງເນາະ. ແລ້ວກໍຊາວຈີນ ໜ້າຄືໃນທີ່ໜ້າຈະເປັນຫວຽດນາມ ອອກປະມານແບບບໍ່ຄືເລີຍ ແບບ ລາວຮ້ອຍເນາະ 100 ເປີເຊັນ ລາວສູງ ເອີ ພາກເໜືອ. ໃນຕອນນີ້ກໍມາຢູ່ກັບເຈົ້າຂອງຮ້ານເພິ່ນແລ້ວ. ແມ່ນແລ້ວ ເອົາເປັນວ່າໃນຕອນນີ້ ດຽວໃຫ້ເຈົ້າຂອງຮ້ານເພິ່ນທັກທາຍ ແລ້ວກໍແນະນຳໃຫ້ກັບທ່ານຜູ້ຊົມກ່ອນວ່າເພິ່ນຊື່ວ່າຈັ່ງໃດ. ຖາມຊື່ສຽງຮຽງນາມເພິ່ນກ່ອນ. ແມ່ນແລ້ວ ຊື່ວ່າຈັ່ງໃດສາວ? ຊື່ຫຼ້າເນາະ ຊື່ຫຼ້າ. ຫຼ້ານ້ອຍ. ແມ່ນແລ້ວ ຊື່ຫຼ້ານ້ອຍ. ກ້າໂຕບໍ່ໄດ້ນ້ອຍເດ້. ບອກເພິ່ນກ່ອນ ຕຸ້ຍກະໜ້າຮັກເອກະລັກຂອງເຮົາ. ອັບປະລັກຂອງເຮົາ ທ່ານຜູ້ຊົມ ອັບປະລັກຂອງເຮົາ. ເຈົ້າເນາະ ດຽວຂໍຖາມກ່ອນວ່າກ່ຽວກັບເຄື່ອງປະດັບ ຫຼືວ່າສິນຄ້າຢູ່ໃນຮ້ານເຮົາ ທີ່ຈະເຂົ້າກັບເທດສະການຂອງກຸດຈີນ ຫຼືວ່າປີໃໝ່ຊາວຫວຽດນາມຊາວຈີນນີ້ເນາະ ແບບວ່າຮອດເທດສະການນີ້ຍາມໃດແລ້ວຫັ້ນ ເຮົາກໍເອົາພວກນີ້ມາຂາຍໂລດແມ່ນບໍ່? ແມ່ນແລ້ວ. ໂອ້ ເຮົາຂາຍທຸກປີ. ຂາຍທຸກປີເລີຍ. ຂາຍທຸກປີ. ເຈົ້າ. ຂາຍຢູ່ນີ້ແຫຼະ ຕະຫຼາດວັງທອງ ຂ້າງຮ້ານຄຳເດີ ຮ້ານຄຳພູວົງ ຖ້າໃຜສົນໃຈກໍມາໄດ້. ຮູ້ສຶກວ່າ ໂຄສະນາຂະໜາດເນາະ. ຮູ້ສຶກວ່າ ຍັງບໍ່ຖາມ ໂຄສະນາກ່ອນ. ຮູ້ສຶກວ່າເຮົາສອງຄົນນີ້ອາດຈະແຕກຕ່າງເສື້ອແດງກັບເສື້ອເຫຼືອງຈັ່ງໃດນີ້ເຮົານີ້ນະ. ເຈົ້າເນາະ ເອົາເປັນວ່າໃນຕອນນີ້ດຽວເຮົາເຫັນໂຕນີ້ໜ້າສົນໃຈ ສັງເກດເຫັນເລີຍຄືປານີ້ເນາະ ກໍເປັນອີກເຄື່ອງປະດັບໜຶ່ງ ຫຼືວ່າເປັນອີກອັນລາງໜຶ່ງທີ່ວ່າເພິ່ນຕ້ອງໄປຫ້ອຍໃນເທດສະການນີ້ເນາະ. ນີ້ມີຄວາມໝາຍວ່າຈັ່ງໃດທີ່ເວລາເຮົາໄປຫ້ອຍໃສ່ເຮືອນ? ປານີ້ແມ່ນອັນມີຄວາມໝາຍແບບປາເງິນປາທອງ ໃຫ້ມີຄວາມໂຊກຄວາມລາບ. ໂອ້ ມີຖົງເງິນພ້ອມ. ໂຕໃດເປັນເງິນ ໂຕໃດເປັນທອງນີ້? ເປັນທັງເງິນທັງທອງ. ເປັນທັງເງິນທັງທອງ. ແລະອັນນີ້ເຂົາເຈົ້າເອີ້ນວ່າເປັນຫຍັງ? ຢ່າຟ້າວ ໃຜທີ່ວ່າຢາກໃຫ້ເງິນໄຫຼມາເທມາ ມາເຮືອນມາຊານ ກໍຢ່າລືມເອົາປານີ້ໄປຫ້ອຍໃສ່ເຮືອນໄດ້ໃນເທດສະການນີ້. ອັນນີ້ລາຄາເທົ່າໃດ? ໂຕໜຶ່ງ 70 ພັນກີບ. ເບິດຄູ່ນີ້ ເອີ ເບິດນີ້ ນີ້ແຫຼະ ເຂົາເຈົ້າເອີ້ນ ຊຸດໜຶ່ງເລີຍແມ່ນບໍ່? 70 ພັນກີບເນາະ. 70 ພັນກີບ. ໂອ້ ນະ ອັນນີ້ເດ ອັນນີ້ເຂົາເອີ້ນວ່າຫຍັງ? ອັນນີ້ແມ່ນເອົາໄປຕິດໃສ່ໜ້າບ້ານ. ຕິດໃສ່ໜ້າບ້ານ ກັນຜີເຂົ້າອະ. ບໍ່ ມັນເປັນການທີ່ວ່າ ແບບວ່າໂຊກລາບ. ອໍ ໂຊກລາບນະ. ແຕ່ຄວາມຈິງມັນເປັນຕົວໜັງສືພາສາຈີນເນາະ ມັນກໍຈະມີຄວາມໝາຍຂອງຕົວໜັງສືນັ້ນ. ເສຍດາຍເຮົາບໍ່ເກັ່ງພາສາຈີນ. ເຈົ້າ. ແລ້ວກໍຊິມີເຄື່ອງປະດັບຢ່າງຫຼວງຫຼາຍເລີຍເນາະທ່ານຜູ້ຊົມ. ອັນນີ້ກໍເປັນ ສັງເກດເຫັນເປັນເຕົ້າໆ ອັນນີ້ມັນເຕົ້າຫຍັງ? ນ້ຳເຕົ້າຄຳ. ເອີ ເຫັນຮູ້ອີກ ໜ້າລາວໆ ແບບຊີ້ນີ້ໄດ້ຮູ້. ແລ້ວຄືປະເພດຈັ່ງຊີ້ນີ້ລາຄາເທົ່າໃດ? ເປັນຫ້ອຍແບບອັນນີ້ນະ. ອັນນີ້ແຜ່ນໜຶ່ງ 15 ພັນກີບ ອັນນີ້ນະ. ແລ້ວຄືໂຕທີ່ນີ້ເປັນພວກ ໂຕນີ້ມັນກໍແມ່ນ 15 ພັນຄືກັນ. ຄືກັນ ລາຄານີ້ຈະແຕກຕ່າງກັນບໍ່ ຫຼືຈັ່ງໃດ? ແຕກຕ່າງກັນຕາມອັນໃຫຍ່ອັນນ້ອຍ. ອໍ ເຫັນອັນນີ້ໃນນີ້ນະ ເອື້ອຍໂນລີຈັບອອກມາເບິ່ງດູນີ້. ນີ້ບໍ່? ນີ້ ລາຄາເທົ່າໃດນີ້? ໂອ້ ເຈົ້າທີ່ບໍ່? ແມ່ນແລ້ວ. ເຈົ້າທີ່ເນາະ ໃຄບໍ່ແມ່ນເຈົ້າທ່ານ. ເຈົ້າທີ່ ອັນນີ້ເອີ້ນເຈົ້າທີ່ ດຽວຊິປັດ ທ່ານຜູ້ຊົມ ສິ່ງທີ່ວ່າບໍ່ດີອອກເດີ. ໄປ ເຮີ້ຍ ເຮີ້ຍ. ທ່ານຜູ້ຊົມ ຢ່າຟ້າວ ອັນນີ້ແມ່ນເຈົ້າທີ່ ອັນນັ້ນເຈົ້າຖານວ່າຊັ້ນ. ກ້າເວົ້າເນາະ. ອັນລາຄາເທົ່າໃດ? ອັນນີ້ລະແຜ່ນໜຶ່ງ 40 ພັນ ໂຕໃຫຍ່ນະ. ດີເລີຍ ໂນລີ ຈົກເງິນຊື້ໄປຕິດໄວ້ເລີຍ. ຄູ່ໜຶ່ງເດີ ມັນເປັນຄູ່ໜຶ່ງໃດ໋. ເປັນຄູ່ໜຶ່ງ. ແມ່ນແລ້ວ. 40 ພັນ. ອໍ ມີສອງຮູບເນາະ ເອີ້ນວ່າຄູ່ໜຶ່ງ. ຄືນະ ມັນຈະມີອີກຫຼາກຫຼາຍຢ່າງ. ອັນນີ້ ອັນນີ້ແມ່ນອັນຕິດໜ້າບ້ານເນາະ. ໂອ້ ກໍຖືວ່າມີເຄື່ອງປະດັບຢ່າງຫຼວງຫຼາຍເລີຍແຫຼະເນາະ. ມັນກໍຈະມີເກືອບວ່າງານນີ້ມາຮ້ານນີ້ ຖືວ່າຄົບເລີຍ ຄົບເຊັດເລີຍວ່າຊັ້ນ. ຄົບເລີຍ ບໍ່ຕ້ອງອອກໄປຮ້ານອື່ນເລີຍ. ແມ່ນບໍ່? ຮ້ານເຮົາ. ມາຮ້ານຫຍັງເກາະ? ຊື່ຫຍັງເກາະ? ຊື່ຫຍັງເກາະ? ຊື່ນາງຫຼ້າ. ຫຼ້ານ້ອຍເນາະ. ສາວຫຼ້ານ້ອຍ. ໃນໄລຍະທີ່ວ່າໃກ້ຈະຮອດຊ່ວງເທດສະການນີ້ເນາະ ໃຜທີ່ວ່າສົນໃຈຢາກຈະມາຊື້ເຄື່ອງກັບຫຼ້ານ້ອຍ ກໍສາມາດມາແວະໄດ້ຢູ່ທີ່ຕະຫຼາດວັງທອງ ຫຼືວ່າຕະຫຼາດ 450 ປີ. ຖືກຕ້ອງ. ມີເບີໂທບໍ່? ແຈກເບີເລີຍ. ມີເບີໂທເນາະ 55797817 ເດີ. 55797817 ກິດກາງຫາເພິ່ນໄດ້ເນາະ ແລ້ວກໍສອບຖາມລາຄາ ຫຼືວ່າໃຜທີ່ຢາກໄດ້ຈຳນວນຫຼາຍໆ ກໍສາມາດຕໍ່ລອງກັບເພິ່ນໄດ້ອີກວ່າຊັ້ນຊະ. ໄດ້ ຕໍ່ລອງໄດ້ທາງຮ້ານເຮົານະ. ເຈົ້າ ມີດ້ານຫຼັງພຸ້ນນະ ພີ້ກໍໄດ້ເດີ. ພີ້ກໍໄດ້ວ່າຊັ້ນ. ແລ້ວຕອນນີ້ຂອບໃຈກັບເພິ່ນຫຼາຍໆເດີ. ດຽວມື້ໜຶ່ງພວກເຮົາຈະພາທ່ານຜູ້ຊົມນັ້ນໄປທີ່ຮ້ານເສື້ອຜ້າກັນກ່ອນເນາະ ຕໍ່ຈາກຮ້ານນີ້ແຫຼະ. ແມ່ນແລ້ວ. ເປັນຮ້ານເອື້ອຍນ້ອງກັນວ່າຊັ້ນຊະ ເພາະເຮົາບໍ່ຕ້ອງໄປໄກ. ຕອນນີ້ເຮົາຊິໄປຕໍ່ໃສ? ເຮົາຊິໄປຕໍ່ໃສບັດນີ້? ທາງຫຼັງ. ຕໍ່ຄິວລົດເມ. ຄິວສາຍໃຕ້. ໄປກັນເລີຍດີກວ່າ. ເຈົ້າເນາະ ໃນຕອນນີ້ພວກເຮົາກໍຢືນຢູ່ທີ່ຮ້ານເສື້ອຜ້າ ໂດຍສະເພາະກໍແມ່ນເສື້ອຜ້າສຳລັບຄົນທີ່ວ່າຢາກໄປນຸ່ງໃນການສະເຫຼີມສະຫຼອງປີໃໝ່ລາວ ປີໃໝ່ ປີໃໝ່ຫວຽດ ປີໃໝ່ຈີນວ່າຊັ້ນ. ນີ້ສຳລັບເດັກນ້ອຍທີ່ວ່າໜ້າຮັກໜ້າຮັກ ໃສ່ໄດ້ແບບໂອເຄ ເລີດເລີຍເນາະທ່ານຜູ້ຊົມ. ອັນນີ້ສຳລັບຜູ້ໃຫຍ່ທີ່ໜ້າຮັກໜ້າຮັກ. ຂ້ອຍວ່າເຈົ້າໜ້າຈະໃສ່ໂຕນີ້ຄືໄດ໋ເນາະ ຜູ້ດີຂາດເລີຍ. ຂາກໍບໍ່ເຂົ້າ. ເກັບໄວ້ດີກວ່າເນາະ ເກັບໄວ້ກ່ອນ. ເຈົ້າຂອງຮ້ານແລ້ວ ດຽວສະບາຍດີກ່ອນ. ເຈົ້າ ສະບາຍດີ. ສະບາຍດີ. ຢາກໃຫ້ແນະນຳຕົນເອງເລີຍ. ແນະນຳຊື່ສຽງຮຽງນາມແດ່. ເຈົ້າ ຊື່ ຕູເນາະ. ເຈົ້າ ເອື້ອຍຕູ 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 ເອື້ອຍຕູໜ້າຮັກຫຼາຍ. ຂາຍເຄື່ອງໃກ້ກັບຫຼ້ານ້ອຍມື້ກີ້ນີ້. ແມ່ນແລ້ວເນາະ ເປັນເອື້ອຍນ້ອງກັນບໍ່? ເອີ ເປັນເອື້ອຍນ້ອງກັນ ເປັນເອື້ອຍນ້ອງກັນ. ແມ່ນແລ້ວ. ເປັນຈັ່ງໃດແດ່ສຳລັບເທດສະການນີ້ ທີ່ວ່າເອົາເຄື່ອງປະເພດເຄື່ອງກຸດຈີນ ກຸດຫວຽດ ອີ່ຫຍັງ ປີໃໝ່ຈີນ ປີໃໝ່ຫວຽດ ກຸດຫວຽດ ໄດ້ຂາຍດີບໍ່? ໄດ້ຂາຍດີ. ເຈົ້າ ແຕ່ວ່າຊ່ວງນີ້ກໍບໍ່ປານໃດ ແຕ່ວ່າໄລຍະ ໃກ້ຊິຮອດ ໃກ້ຊິຮອດແລ້ວ ສຳລັບ ຄົນເຂົ້າມາຊື້ຫຼາຍ. ເຈົ້າ ແລ້ວຄືເຮົາເອົາມາຂາຍນີ້ແມ່ນຕ້ອງກ່ອນປີໃໝ່ເຂົາເຈົ້ານີ້ປະມານຈັກມື້ຈັກອາທິດ? ກ່ອນປີໃໝ່ມັນ 2-3 ອາທິດ ເພາະວ່າມາໂຊໄວ້ກໍ ໃຫ້ເຂົາເຈົ້າຮູ້ວ່າເຮົາເອົາມາຂາຍ ວ່າບ່ອນຈຸດນີ້ມີບ່ອນຂາຍ. ໂອ້ ເນາະ ກໍຕ້ອງມາເຜື່ອມ້ຽນເຈົ້າ. ແລ້ວຄືໂຕທີ່ຈັບຢູ່ນີ້ລາຄາເທົ່າໃດ? 90 ພັນ. ໂອ້ 90 ພັນກີບ. ອັນນີ້ກໍຖືວ່າໂຕນີ້ແມ່ນລາຄາ 90 ພັນກີບ ສາມາດມາອຸດໜູນຮ້ານເພິ່ນໄດ້. ລົດໄດ້. ມີຕັ້ງແຕ່ເດັກນ້ອຍຈົນຮອດຜູ້ໃຫຍ່ ແບບວ່າແບບຄອບຄົວກໍສາມາດມາຮ້ານນີ້ໄດ້ ແລ້ວກໍຖືວ່ານຸ່ງຄືກັນເລີຍວ່າຊັ້ນຊະ. ເຈົ້າ ແບບເອກກໍໄດ້ດີເອກ. ອັນນີ້ກໍໃສ່ໄດ້ນະ. ລາຄາຈັກກີບ? ເລີ່ມຕົ້ນວ່າ 40 ພັນກີບ. 40 ພັນກີບ. ໂອ້ ຈົກ ຈົກ ຈົກ. ເຈົ້າ ຢືມເງິນເນາະ. ອັນຢືມເງິນແດ່. ໃນຕອນນີ້ກໍສຳລັບອັນຜູ້ໃດທີ່ວ່າຜູ້ຊາຍເນາະ ຢາກຈະໄດ້ເສື້ອແບບນີ້ກໍສາມາດມາໄດ້ເນາະ. ແມ່ນແລ້ວ. ຄືຂອງເດັກນ້ອຍ ນີ້ ໂຕນັ້ນແມ່ນລາຄາຈັກກີບໂຕນັ້ນ ຂອງຜູ້ຊາຍໂຕນີ້? ຂອງຜູ້ຊາຍເດັກນ້ອຍເປັນຊຸດໜຶ່ງ. ເຈົ້າ. ຂະໜາດວ່າ 50 ພັນກີບ. 50 ພັນກີບ ຫຼືວ່າ 50,000 ກີບນັ້ນເອງນະ. ເຈົ້າ ແລ້ວຄືໂຕຂອງຜູ້ຍິງເດ? ຂອງຜູ້ຍິງກໍຄືກັນ. ໂອ້ ລາຄາໃກ້ໆຄຽງກັນແມ່ນບໍ່? ເຈົ້າ. ທ່ານຜູ້ຊົມ ຄິດພາບຕອນເອື້ອຍໂນລີໃສ່ຊຸດນີ້ ຄິດຍາກເລີຍ. ບໍ່ງາມໂລດແຫຼະ. ໃຜທີ່ວ່າຢາກມາຊື້ກໍສາມາດມາຊື້ໄດ້. ຄືເຄື່ອງເດັກນ້ອຍ ດຽວຂໍເວົ້າລາຄາຄືນ. ເຈົ້າ. ຄືເຄື່ອງເດັກນ້ອຍກໍເລີ່ມຕົ້ນປະມານ 50 ພັນກີບຂຶ້ນເມືອເນາະ ແລ້ວກໍເຄື່ອງຜູ້ໃຫຍ່ກໍແລ້ວແຕ່ ກໍຄືລາຄາ 40 ພັນກີບສຳລັບເສື້ອຍືດ ຫຼືວ່າໂຕນີ້ກໍປະມານ 90 ພັນກີບ. ເຈົ້າ. ເນາະ ມີຫຍັງຢາກຈະຝາກໃຫ້ກັບທ່ານຜູ້ຊົມນັ້ນມາຊື້ເຄື່ອງທີ່ຮ້ານເຮົາບໍ່ ໃນຊ່ວງເທດສະການກຸດຈີນ ໃນໄລຍະກຸດຈີນນີ້? ໄດ້ຊົມເຫັນອອກໂທລະທັດແບບວ່າ ເຈົ້າ ຍັບມາ ຢ້ານນ້ອງວ່າເອື້ອຍ ນ້ອງສັກຢາແລ້ວເດ້. ເຈົ້າ ຊອຍເນາະ ຢູ່ຕະຫຼາດວັງທອງ ຕົງກັບອັນນ່າ ຕຶກຂອງຮ້ານຄຳພູວົງ. ໂອ້ ໃກ້ຄຽງກັບຮ້ານຄຳພູວົງເລີຍເນາະ ສາມາດມາອຸດໜູນເພິ່ນໄດ້ວ່າຊັ້ນຊະ. ສຳລັບວັນນີ້ຂອບໃຈຫຼາຍໆເດີ ຂອບໃຈຫຼາຍ. ມາ ເປັນຈັ່ງໃດເອື້ອຍໂນລີ? ກໍຖືວ່າກ່ຽວກັບເຄື່ອງປະດັບເອ້ຍ້ອງໃນເທດສະການ ບໍ່ວ່າແນວຈະເປັນປາເງິນປາຄຳ ຖົງເງິນຖົງຄຳ ຫຼືວ່າແນວຕິດຢູ່ໜ້າເຮືອນໜ້າຊານ ເອີ້ນສິ່ງທີ່ວ່າດີເຂົ້າມາໃນເຮືອນມາຊານ ຫຼືວ່າໄລ່ສິ່ງທີ່ບໍ່ດີອອກຈາກເຮືອນຈາກຊານ ໃນເທດສະການຂອງປີໃໝ່ ຂອງຄົນລາວ ຂອງຄົນຫວຽດນາມ ຫຼືວ່າຄົນຈີນເນາະ ແລ້ວກໍມີເສື້ອຜ້າ. ຮູ້ສຶກວ່າຕອນທີ່ວ່າເຮົາທັງສອງຄົນເຮົາໄປເລາະ ກໍໄປສັງເກດເຫັນເຂົ້າຕົ້ມຂະໜົມຢູ່ທາງຂ້າງຮ້ານເພິ່ນເອງ ກໍວ່າ ເອະ ຊິກິນດີບໍ່? ເອົາໄປເລີຍນ້ອງ ເອົາໄປເລີຍວ່າຊັ້ນ ເອົາໄປເລີຍ ແຕ່ຈ່າຍເງິນພ້ອມ. ຕົກໃຈ ເນາະ ເອື້ອຍໂນລີໄປໃສ ຍັງເນາະ ບໍ່ເຫັນ ຍັງບໍ່ທັນຮອດເທດສະການເພິ່ນ ຄັນຮອດເທດສະການເພິ່ນຍາມໃດແລ້ວ ພວກເຮົາຈະໄປເລາະກິນ. ແມ່ນແລ້ວ ແລ້ວກໍ ໃຜທີ່ວ່າເປັນຊາວຫວຽດນາມ ຫຼືວ່າຊາວຈີນເນາະ ບອກພວກເຮົາສອງຄົນໄດ້ເນາະ ພວກເຮົາຊິໄປ ຊອຍກິນ ເພາະວ່າບໍ່ມັກກິນຟຣີປານໃດວ່າຊັ້ນຊະ. ບອກພວກເຮົາກໍໄປຊອຍກິນກໍໄດ້ ຄັນທ່ານກິນບໍ່ໝົດນະ. ເຈົ້າ ເພາະວ່າເອື້ອຍໂນລີກໍມັກຂອງເຫຼືອຢູ່ແລ້ວ. ໄປໃນມື້ນັ້ນເນາະ ພວກເຮົາສອງຄົນກໍໄດ້ເສື້ອຄົນລະໂຕ. ເຈົ້າ ແມ່ນແລ້ວ. ພວກເຮົາຊິມີການສວມໃສ່ແບບສີແດງ. ໂອ້ ສີແດງແບບແດງແບບ ແວວວາວເລີຍ. ຕອນນີ້ຂໍພັກກັນກ່ອນ ໄປກິນນ້ຳກິນໃນ ແລ້ວໄລຍະສຸດທ້າຍຂອງລາຍການ ມາພົບກັບເຮົາອີກ ໃນໄລຍະຂອງ ສີສັນຕະຫຼາດບ້ານນາ. ໄປ ເຮົາໄປກິນນ້ຳ. ອັນນັ້ນທາງ. ນຶກວ່າແຄມຂອງ. ແບບລາວໆ ລາຍລາມໆ ເຈົ້າ. ຜາຕັ້ງ. ເຈົ້າ ຄັນຜານອນກັນແນວນີ້ເນາະ. ຕິດຕາມຊົມລາຍການສີສັນຕະຫຼາດລາວ ໄດ້ທຸກໆວັນເສົາ ເວລາ 12 ໂມງ 30 ເຖິງເວລາ 13 ໂມງ. ມາພົບກັບຄວາມມັນ, ຄວາມມ່ວນ, ຄວາມເຮຮາ ກັບພິທີກອນທັງສອງ ໂນລີ ແລະ ເອກ. ຢ່າລືມຕິດຕາມວ່າ ພວກເຮົາຈະພາທ່ານໄປລຸຍໃສແດ່, ຕະຫຼາດໃດແດ່, ແລ້ວພົບກັນເດີ້. ເຈົ້າເນາະ ໃນໄລຍະນີ້ກໍເປັນໄລຍະຂອງສີສັນຕະຫຼາດບ້ານນານັ້ນເອງ. ສ່ວນວ່າວັນເສົານີ້ ໂນລີກັບເອກຈະພາທ່ານຜູ້ຊົມນັ້ນໄປທີ່ຕະຫຼາດດົງໝາກຄາຍ ຫຼືວ່າອີກຕະຫຼາດໜຶ່ງກໍຄືຕະຫຼາດຫັດຖະກຳ ແມ່ນແລ້ວ ດ່ານຊ້າງນັ້ນເອງ. ທ່ານຜູ້ຊົມ ບອກໄດ້ເລີຍວ່າຕະຫຼາດດົງໝາກຄາຍນີ້ມີແຕ່ແນວແປກໆ ແລ້ວກໍມີແຕ່ແນວທີ່ວ່າໜ້າຊົມ ໜ້າຊົມທີ່ສຸດເລີຍ ແລ້ວກໍຈະມີລາຄາອັບເດດຂຶ້ນມາ ລາຄາຖືກ ລາຄາແພງເປັນແນວໃດແດ່ ແນ່ນອນຕິດຕາມໄດ້ໃນລາຍການຂອງພວກເຮົາໃນໄລຍະນີ້. ເຈົ້າ ຕອນນີ້ພາທ່ານຜູ້ຊົມໄປເລີຍທີ່ຕະຫຼາດດົງໝາກຄາຍນັ້ນເອງ ໄປກັນເລີຍ. ໃສລະດົງໝາກຄາຍ? ເຈົ້າ ໃນຕອນນີ້ເນາະ ພວກເຮົາກໍຢືນຢູ່ທີ່ທາງໜ້າຕະຫຼາດກະສິກອນດ່ານຊ້າງ ຫຼືວ່າຫຼາຍໆຄົນຮູ້ຈັກກໍຄືຕະຫຼາດດົງໝາກຄາຍ. ໃນໄລຍະຂອງສີສັນຕະຫຼາດບ້ານນາ. ເຈົ້າ. ເວົ້າແມ່ນບັດນີ້ ກະທ່ານຜູ້ຊົມ ມື້ນີ້ອາດຈະມາແບບງຽບໆກັນແດ່ໜ້ອຍໜຶ່ງເນາະ ເຈົ້າ ກະຖືວ່າມື້ນີ້ເຮົາຊິມາແບບຄົບເຊັດກັນເລີຍ ແລ້ວກໍທີ່ສຳຄັນ ເອື້ອຍໂນລີ. ເຈົ້າ. ມື້ນີ້ເພິ່ນຂໍມາເປັນຄົນນາຍວ່າຊັ້ນເນາະ ຫຼືວ່າຊິມາເປັນແມ່ຄ້າ ຂາຍສົ່ງຂາຍຊີ້ນບໍ່ ອີ່ຫຍັງກໍຕາມແຕ່ເນາະ ດຽວຊິໄປຝາກເພິ່ນໄວ້ຕະຫຼາດດົງໝາກຄາຍກັນກ່ອນ. ເອົາເປັນວ່າໃນຕອນນີ້ເນາະ ພວກເຮົາຈະພາທ່ານຜູ້ຊົມນັ້ນເຂົ້າໄປໃນຕະຫຼາດ ໄປຖາມເບິ່ງແມ່ຄ້າທີ່ຂາຍຊີ້ນຂາຍຜັກ ຂາຍໝີ່ ຜັກໝີ່ ຊີ້ນ ແມ່ນແລ້ວ ປູປານານ້ຳ ເປັນຈັ່ງໃດແດ່ໃນຕະຫຼາດນີ້ວ່າຊັ້ນຊະ. ສຳລັບມື້ນີ້ບອກໄດ້ເລີຍວ່າແຮັບປີ້ເອັນດິ້ງຫຼາຍໆ ມື້ນີ້ນະ ມີ ຍັງບໍ່ທັນເອັນດິ້ງ ແຮັບປີ້ກ່ອນຊະ ເອັນດິ້ງຕອນຈົບ. ຮູ້ອີກ ຮູ້ອີກນະ. ເອົາເປັນວ່າທ່ານຜູ້ຊົມນຳພວກເຮົາສອງຄົນມາ ກ່ອນທີ່ວ່າຈະຂ້າມໄປ ບໍ່ຮູ້ວ່າເຮົາຊິລອດຈາກເສັ້ນທາງນີ້ຫຼືບໍ່. ຕ້ອງລອດນະ ຕອນນີ້ນຳມາເລີຍ ນຳມາເລີຍທ່ານຜູ້ຊົມ. ດຽວ ດຽວ ປຶບ ປຶບ. ຢ່າເພິ່ງ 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 ເບິ່ງແມ່ ມື້ກີ້ນີ້ບໍ່ມີຫຼິ້ນຫຼາຍເຫັນບໍ່? ຂ້າມບໍ່ໄດ້ ຢ່າຟ້າວ ແລ່ນໃສ່ລົດຕຳສະເພາະນີ້. ເມື່ອກີ້ມັນເບີກມືໃສ່ເຮົາເມື່ອກີ້ນີ້ ບາຍບາຍ. ທ່ານຜູ້ຊົມ ເຈົ້າ ຕອນນີ້ ໃນຕອນນີ້ພວກເຮົາກຳລັງຊິຍ່າງ ດຽວໆ ລະວັງ ລະວັງ. ໂອ້ ລະວັງສະດຸດລົງ. ອັນນີ້ເປັນເສັ້ນທາງໜຶ່ງຂອງຕະຫຼາດເນາະ ດັ່ງນັ້ນມາທາງນີ້ເລີຍເນາະ ດຽວຊິພາເຂົ້າໄປໃນຕະຫຼາດອີກເທື່ອໜຶ່ງເຈົ້າ. ເອົາຈັ່ງຊີ້ເລີຍບໍ່? ຈັ່ງຊີ້ ຈັ່ງຊີ້ ນ້ອງເຈົ້າ ຈັ່ງຊີ້ເນາະ ແລ້ວກໍໄປນັ່ງຢູ່ແຄມຫັ້ນ. ເອົາສະຄຣິບອອກເລີຍນະ. ໃນຕອນນີ້ເຮົາກໍມາຢູ່ທີ່ຮ້ານຂາຍເຂົ້ານັ້ນເອງເນາະ. ແມ່ນແລ້ວ ບໍ່ສະເພາະແຕ່ຮ້ານຂາຍເຂົ້າ ຮ້ານນີ້ເພິ່ນຈະຂາຍແບບວ່າທຸກຢ່າງ ໝໍ້ແຫກແຕ່ກະໂປະ. ແມ່ນແລ້ວເນາະ. ເອົາເປັນວ່າຕອນນີ້ສະບາຍດີເອີຍ. ວາງ ເອົາມາໄວ້ອີກ. ໂອ້ຍ ກະລືມໄປແລ້ວກໍບໍ່ບອກເດີ ສະບາຍດີ. ເນາະ ໃນຕອນນີ້ພວກເຮົາມາສຳຫຼວດຢູ່ທີ່ຕະຫຼາດດົງໝາກຄາຍ. ລົບກວນ ລົບກວນເອີ້ນມາໜ້ອຍໜຶ່ງ. ເຫັນວ່າຂີ້ຮ້າຍ ເພິ່ນບໍ່ຢາກມາຢືນໃກ້ເດ້. ຂີ້ຮ້າຍໃສ ເຈົ້າກໍໜ້າຮັກປານນັ້ນ. ມື້ນີ້ລ້ຽງນ້ຳເດີ ມື້ນີ້ເດີ. ກ່ອນອື່ນໃຫ້ເອື້ອຍແນະນຳຕົວໃຫ້ກັບທ່ານຜູ້ຊົມນັ້ນໄດ້ຮູ້ຈັກກັນແດ່. ແມ່ນແລ້ວ ສະບາຍດີ ນະ ຊື່ນາງຫຼ້າເນາະ ຂາຍເຂົ້າຕະຫຼາດດົງໝາກຄາຍ. ເຮົາມາຂາຍດົນແລ້ວບໍ່ ດີທີ່ວ່າຮ້ານເຮົາເປີດດົນແລ້ວຫວາ? ເປີດດົນແລ້ວ ໄດ້ 8 ປີແລ້ວ. 8 ປີ. ດຽວຕອນນີ້ເອື້ອຍອັນມີຄູ່ຮັກ ຫຼືວ່າອັນເປັນຄູ່ສົມລົດອີ່ຫຍັງແລ້ວຫວາ? ມີແລ້ວ ມີແລ້ວ ລູກສອງແລ້ວ. ໂອ້ ແຕ່ວ່າ ລູກສອງເພິ່ນຍັງງາມ ທ່ານຜູ້ຊົມ ລູກສອງເພິ່ນແມ່ນຍັງງາມ ຍັງເປັ່ງປຶງເປັ່ງປະກາຍຢູ່. ໃນຕອນນີ້ດຽວເຮົາຖາມອັນຊື່ນ້ອຍເດ້ເນາະ. ຊື່ຫຼ້າເນາະ. ເອື້ອຍຫຼ້າ. ຄືສາວຫຼ້າຂາຍເຂົ້າຢູ່ຮ້ານເຮົານີ້ ໂດຍສ່ວນໃຫຍ່ມີເຂົ້າປະເພດໃດແດ່? ມັນມີເຂົ້າອັນຊຽງຂວາງ ເຂົ້າໃຕ້ ເຂົ້າເໜືອຫັ້ນແຫຼະ. ໂອ້ ໂອ້ ມີຫຼາຍ. ເຈົ້າ ມີເຂົ້າໜຽວ ເຂົ້າຈ້າວ ມີຄົບເລີຍແມ່ນບໍ່? ເຈົ້າ ເຈົ້າ ຄືອັນນີ້ແມ່ນອັນ ອັນນີ້ເຂົ້າໄກ່ນ້ອຍ ເຂົ້າຊຽງຂວາງ. ເຂົ້າຊຽງຂວາງ ອັນນີ້ເປັນເຂົ້າໄກ່ນ້ອຍເນາະ ທ່ານຜູ້ຊົມ. ນີ້ ອາດຈະເຫັນເນາະ ນີ້ເປັນເຂົ້າໄກ່ນ້ອຍ ທີ່ວ່າຢູ່ພາກເໜືອພຸ້ນແຫຼະ ນັ້ນກໍຄືຊຽງຂວາງ. ຊຽງຂວາງ ຫຼືຊຳເໜືອ. ຊຽງຂວາງ ຫຼືຊຳເໜືອ. ໂຕນີ້ແມ່ນເຮົາຂາຍມືໜຶ່ງຈັກກີບ? 85. 85. ໂອ້ ເພິ່ນມີລາຄາພ້ອມຫວາ? ບໍ່ ບໍ່ໄດ້ ມີລາຄາ. ເຈົ້າ. ອັນນີ້ເດ້ເຂົ້າຫຍັງ? ອັນນີ້ເຂົ້າໄຜ່ແດງ ເຂົ້າໄຮ່. ໂອ້ ເຂົ້າໄຜ່ແດງ ອັນນີ້ມືໜຶ່ງ 75. 75 ພັນເນາະ. ແລ້ວປະເພດເຂົ້າຈ້າວເດ້? ເຂົ້າຈ້າວໄຮ່ມືໜຶ່ງ 75 ຄືກັນ ເຂົ້າຈ້າວຫອມມະລິລະມືໜຶ່ງ 90. ໂອ້ ເຈົ້າ. ຖ້າວ່າເອົາຫຼາຍເຮົາກໍຫຼຸດໄດ້ຢູ່. ແມ່ນ ແມ່ນແລ້ວ ເພິ່ນແມ່ຄ້າໃຈດີວ່າຊັ້ນຊະ ແບບວ່າເຂົາເຈົ້າຈະຊື້ໄປຂາຍຕໍ່ ເຮົາກໍຂາຍສົ່ງໃຫ້ໄດ້ແມ່ນບໍ່? ໄດ້ ໄດ້ ສົ່ງໄດ້. ສົ່ງໄດ້ແມ່ນບໍ່? ມີເວລາທີ່ວ່າລູກຄ້າເພິ່ນມາຊື້ອັນເຂົ້າຮ້ານເຮົາ ແບບເປັນລູກຄ້າມາຕໍ່ ອັນສົມມຸດອັນນີ້ເປັນໝື່ນໜຶ່ງເທົ່າໃດ? 75. 75. ອຸ້ຍ ຫຼຸດໃຫ້ຂ້ອຍແດ່ດູ 5,000 ມືໜຶ່ງ 70 ນີ້ຊິໄດ້ຢູ່ຫວາ? ໄດ້ຢູ່. ໄດ້ ເພິ່ນວ່າຊັ້ນ. ໂອ້ ເອົາແຮງຫຼຸດຕື່ມ. ເອົາຫຼາຍ ແຮງຫຼຸດຕື່ມ. ເອົາແຮງຫຼຸດຕື່ມ ແມ່ນແລ້ວ. ຄັນຂ້ອຍເອົາປະມານສອງເປົານີ້ ຊິເອົາໄປ ອັນ ສອງເປົາອະ ໄປໃຫ້ຜູ້ແຊຜູ້ສາວຂອງເອກະນະ ກະຊິຫຼຸດໃຫ້ຈັກເປີເຊັນນີ້ນະ? ຄັນເຈົ້າໄປຜູ້ສາວແຮງໄລ່ສູງຂຶ້ນ. ບໍ່ ສະແດງວ່າເພິ່ນມີໃຈ. ລູກສອງແລ້ວ. ຄັນວ່າສົນໃຈຢາກໄດ້ເຂົ້າຊະນິດໃດ ໂທມາຫາເບີ 54263789. 54263789 ມື້ນີ້ເນາະ ໂທຫາສາວຫຼ້າໄດ້. ແມ່ນແລ້ວ. ຕ້ອງການຢາກໄດ້ເຂົ້າປະເພດໃດ ຫຼືວ່າຈະໂທສອບຖາມ ຖືກຕ້ອງ ເພິ່ນກໍໄດ້ວ່າ ເຈົ້າ ເຂົ້າຮ້ານເພິ່ນມີເຂົ້າອີ່ຫຍັງແດ່ ລາຄາຈັ່ງໃດຈັ່ງໃດ. ແມ່ນແລ້ວ. ຕໍ່ລອງກັນໄດ້. ມື້ນີ້ເອື້ອຍມາຄົນດຽວຕົວະ? ຂາຍຄົນດຽວ. ຂາຍຄົນດຽວ. ລູກສອງຄົນ ໃຊ່ ໃຊ່ ຢາກມ້ຽນຮ້ານໃສ່ລາວບໍ່? ເຈົ້າ ເຈົ້າ ເຂົ້າໃຈຫຼາຍໆເດີ. ເຂົ້າໃຈຫຼາຍໆ. ເອື້ອຍຫົວໄປໃສເອື້ອຍ? ໂອ້ຍ ດຽວມື້ນີ້ພວກເຮົາພາທ່ານຜູ້ຊົມໄດ້ເຂົ້າໄປໃນຕະຫຼາດເຈດີ ເຈົ້າ. ໄປ. ເຈົ້າເນາະ ໃນຕອນນີ້ພວກເຮົາມາເຫັນອີກຮ້ານໜຶ່ງທີ່ວ່າເພິ່ນຂາຍປະເພດສັດທີ່ວ່າແປກໆເນາະ ບໍ່ວ່າຈະເປັນຕັກກະແຕນ ຈຸດຈີ ຈິລໍ ກໍຈະເປັນຢ່າງນີ້ ຈິງຫຼີດ ຈິງຫຼີດ ເນາະ ຈິລໍ ດຽວໆໆ ເວົ້າ ລອງທຽບເບິ່ງດູ. ພຸ້ນຈ້າ ຄືເລີຍ. ອັນນີ້ເດ້ຕົວຫຍັງ? ອັນນີ້ຕົວດັກແດ້ ດັກແດ້ນະ ຄືເລີຍ ພຸ້ນອີກເລີຍ. ແລະກະນີ້ແມງແຄງ ໃຜທີ່ວ່າມັກກິນປະເພດນີ້ກໍສາມາດມາທີ່ຕະຫຼາດດົງໝາກຄາຍໄດ້. ອັນນີ້ຈານໜຶ່ງເທົ່າໃດທີ່ວ່າຂາຍ? ຄືກັນເບິດເລີຍແມ່ນບໍ່? 10,000 ຕົວແມ່ທີ່ມັນຢູ່ບັ້ງໄມ້ໄຜ່ຕົວນັ້ນ. ນີ້ຫວາ? ຢູ່ໃນໄມ້ໄຜ່ຫວານີ້? ແມ່ນແລ້ວ. ອຸ້ຍ ຫາກໍຮູ້ໄດ້ນີ້. ເຈົ້າ ນີ້ຕົວແມ່ເນາະ ຈານ 10,000 ມັກກິນລ້າໆກໍໄດ້ ຫຼືວ່າໃຜທີ່ວ່າມັກໄປຕຳຈອກ. ແມ່ນແລ້ວ. ໂດຍສະເພາະເອື້ອຍໂນລີ ແບບໜ້າຕາແບບແປກໆ ແບບຊີ້ນີ້ ກິນອາຫານແບບແປກໆນີ້ເຂົ້າກັນສຸດໆເລີຍແຫຼະ. ໜ້າເພິ່ນບໍ່ແປກຫຼາຍເນາະ. ໄປ ດຽວເຮົາໄປໃນອີກ. ໂອ້ຍ ອີກອັນໜຶ່ງ ອີກອັນໜຶ່ງ ປາມ້ຽນ ປາມ້ຽນ. ໃສໆ ອີ່ຫຍັງອີກ? ນີ້ ອັນນີ້ ຕົວນີ້ແມ່ນນ້ຳເຜິ້ງເລີຍ ເພິ່ນຂາຍເປັນກິໂລ ກິໂລໜຶ່ງ 80,000. ຫຼາຍຄົນສັງເກດເຫັນວ່າ ເອີຍ ມັນນ້ຳເຜິ້ງ ຫຼືວ່ານ້ຳມັນໝູນະ ບໍ່ແມ່ນເດີ ມັນເປັນນ້ຳເຜິ້ງເນາະ. ນ້ຳເຜິ້ງ ແມ່ນແລ້ວ. ກິໂລ 80 ແລ້ວມີເປັນແກ້ວພ້ອມເນາະ ສົນໃຈໄຫນມາຊື້ໄດ້. ຂອບໃຈເດີ. ຂອບໃຈຫຼາຍນ້ອງ. ເປັນຈັ່ງໃດແດ່ທ່ານຜູ້ຊົມເນາະ ສຳລັບການທີ່ວ່າພວກເຮົາສອງຄົນພາທ່ານຜູ້ຊົມນັ້ນໄປທີ່ຕະຫຼາດຫັດຖະກຳດ່ານຊ້າງ ຫຼືວ່າຕະຫຼາດດົງໝາກຄາຍນັ້ນເອງເຈົ້າ ທີ່ທຸກຄົນຮູ້ກັນດີ. ເປັນຈັ່ງໃດກໍມ່ວນຫັ້ນແຫຼະ. ແມ່ນແລ້ວ ເຮຮາປາຕີ້. ອາທິດນີ້ພວກເຮົາພຽງແຕ່ພາທ່ານຜູ້ຊົມນັ້ນໄປອັບເດດເລື່ອງກ່ຽວກັບເຂົ້າເນາະ ແລ້ວກໍມີຂອງແປກໆ ພວກແມງໄມ້ ມີດັກດອກດັກແດ້ ມີ ຈຸດຈອກຈຸດຈີ. ໜ້າຄືເອກເລີຍເນາະ ແລະອາທິດຕໍ່ໄປຍັງຈະມີຕໍ່ອີກ ສ່ວນວ່າຈະອັບເດດເລື່ອງໃດນັ້ນ ຕ້ອງໄດ້ຕິດຕາມຢູ່ໃນລາຍການຂອງເຮົາ. ເຈົ້າ ຖືກຕ້ອງ. ແຕ່ວ່າຕອນນີ້ເບິ່ງເວລາທ່ານຜູ້ຊົມ ມີສະເໝໍະ ມີສະເໝາະ ໝົດອີກແລ້ວເນາະ ກໍຕ້ອງຂໍຂອບໃຈ ເວລາເບິດ. ແມ່ນແລ້ວ ຂໍຂອບໃຈນຳທຸກສະຖານທີ່ ແລະ ທຸກບ່ອນທີ່ໃຫ້ພວກເຮົາໄປຖ່າຍທຳ ບໍ່ວ່າຈະເປັນບໍລິສັດວາລິນສຳຫຼວດອອກແບບກໍ່ສ້າງ ແລະ ທີ່ປຶກສາຈຳກັດ ແລະ ກໍຂໍຂອບໃຈນຳຕະຫຼາດ 450 ປີ ທີ່ວ່າໃຫ້ເຮົາໄປອັບເດດເລື່ອງກ່ຽວກັບແຟຊັ່ນຂອງເທດສະການປີໃໝ່ຂອງຊາວຫວຽດນາມ ແລະ ກໍຊາວຈີນເຈົ້າ. ເຈົ້າ ແລະ ສຸດທ້າຍນີ້ກໍຕ້ອງຂໍຂອບໃຈກັບຊຸດພິທີກອນ ເສື້ອຜ້າພິທີກອນງາມໆແບບນີ້ກັບຮ້ານອ້າຍສຸກນັ້ນເອງເນາະ. ເຈົ້າ. ເບີໂທຂອງເພິ່ນນີ້ຝາກໄວ້ກໍແລ້ວກັນເນາະ ທີ່ເບີ 02095557499 ເດີເນາະ ຫ້າສາມໂຕ 7499 ນັ້ນເອງ. ເຈົ້າ. ແລະ ກໍຕ້ອງຂໍຂອບໃຈກັບຕະຫຼາດຫັດຖະກຳດ່ານຊ້າງດົງໝາກຄາຍ ທີ່ວ່າໃຫ້ພວກເຮົາສອງຄົນນັ້ນໄດ້ໄປຖ່າຍທຳ. ແມ່ນແລ້ວ ອັບເດດລາຄາໃຫ້ທ່ານຜູ້ຊົມນັ້ນໄດ້ຮູ້ກັນ. ແລະ ສຸດທ້າຍກໍຕ້ອງຂໍຂອບໃຈນຳໂຮງງານຕັດຫຍິບດາວສະຫວັນນັ້ນເອງ ແລະ ຂໍຂອບໃຈນຳສະຖານທີ່ເນາະ ສວນປະຕູໄຊ. ສວນປະຕູໄຊເນາະ. ສຳລັບອາທິດນີ້ພວກເຮົາຈະປິດທ້າຍກັບທຳມະສອນໃຈຄືເກົ່າກັບພະອາຈານ ເຈົ້າ ສອນວິໄລ ຈັນທະສາໂລ. ສ່ວນວ່າຈະເປັນເລື່ອງໃດນັ້ນ ຕ້ອງໄດ້ໄປຕິດຕາມນຳກັນເລີຍ. ແຕ່ວ່າກ່ອນຈະໄປປິດທ້າຍ ດຽວຝາກໄວ້ນິດໜຶ່ງເນາະ ທ່ານຜູ້ຊົມ ຕິດຕາມແຟນເພຈເຮົາ ແລະ ໄປກົດໄລແຟນເພຈສີສັນຕະຫຼາດພວກເຮົາຫຼາຍໆເດີ. ເຈົ້າ ສຳລັບວັນນີ້ພວກເຮົາສອງຄົນລາກັນໄປກ່ອນ ແລ້ວພົບກັນໃໝ່ໃນວັນເສົາໜ້າ. ສະບາຍດີ. ອັນວ່າຄຸນເລີດລ້ຳປະເສີດເໜືອສຽນ ຄືຄຸນບິດາມານດາ ຄ່າສູງເໜືອເກົ້າ ແມ້ນເຈົ້າດິນຟ້າມາຊາຍັງບໍ່ເກິ່ງ ຄຸນທ່ານສູງເລີດລ້ຳ ເຫຼືອແທ້ລື່ນປະມານ. ຂໍຈະເລີນສຸກຈະເລີນທຳ ສັດທາຍາດໂຍມທັງຫຼາຍ. ພະອາຈານຈະນຳເອົາຄະຕິຄຳສອນໃນບົດເລື່ອງທີ່ມີທີ່ວ່າ ບຸນຄຸນຂອງບິດາມານດາ ມາເວົ້າໃຫ້ກັບຍາດໂຍມສາທຸຊົນທັງຫຼາຍໄດ້ສະດັບຮັບຟັງ. ຄຳວ່າບຸນຄຸນຂອງບິດາມານດາ ເປັນສິ່ງທີ່ສຳຄັນ, ເປັນສິ່ງທີ່ປະເສີດ, ເປັນສິ່ງທີ່ເລີດລ້ຳ. ພະພຸດທະເຈົ້າຂອງພວກເຮົາໄດ້ຕັດຍົກສັນລະເສີນຄຸນບິດາມານດາວ່າ ເປັນພະອໍລະຫັນ, ເປັນພະພົມ, ເປັນພະອາຮຸນເນຍະ. ຄຳທີ່ວ່າເປັນພະພົມ ຄືເປັນຜູ້ທີ່ມີເມດຕາ, ກະລຸນາ, ມຸທິຕາ, ອຸເປກຂາ. ນີ້ຄືເປັນຜູ້ທີ່ມີພົມມະວິຫານສີ່, ເປັນເທວະດາຂອງລູກ, ເປັນຜູ້ທີ່ມີຄວາມຮັກແພງລູກເຕົ້າ, ສັ່ງສອນໄດ້ດີ. ພ້ອມນັ້ນຍັງເປັນຜູ້ທີ່ສອນລູກ, ເປັນຄູຄົນທຳອິດຂອງລູກ, ພ້ອມທັງເປັນພະອາຮຸນເນຍະ ຄືເປັນບຸກຄົນທີ່ປະເສີດໃນລູກຂອງທຸກຄົນ. ດັ່ງນັ້ນ ພວກເຮົາຄວນຍົກຍໍສັນລະເສີນຄຸນບິດາມານດາ ແລະ ຊ່ວຍກັນຕອບແທນຄຸນບິດາມານດາ ໃຫ້ສົມດັ່ງທີ່ທ່ານລ້ຽງເຮົາມານັ້ນກໍຂ້າເຖີດ. ຈະເລີນພອນ. ແມ່ ຕອນນີ້ເຮົາຊິໄປໃສຕໍ່? ເຮີ້ຍ ຕ້ອງກິນຫຍັງຫ້ອງນ້ຳໄປ. ໄປ ເຮົາໄປຍ່າງເລາະຫຼິ້ນ ໄປຊອກກິນນ້ຳກິນໃນບັດນີ້. ບໍ່?